ສະບາຍດີທຸກຄົນເນາະ ແລ້ວກະສະບາຍດີພີ່ນ້ອງຈາກຝັ່ງໄທ ແລ້ວກະພີ່ນ້ອງຢູ່ທຸກທີ່ທຸກບ່ອນ. ຕອນນີ້ບ່າວຈາງກະຢາກຖ່າຍພາບບັນຍາກາດຍາມແລງໃຫ້ທຸກຄົນໄດ້ເຫັນເນາະ. ຕອນນີ້ບ່າວຈາງກໍໄປກັບຄົມເຜົ່າກະໂດນະ. ນີ້ບ່າວຈາງເນາະ ກະໃສ່ກ້ອງຂອງຄົມເຜົ່າກະໂດນະ ເພິ່ນດີໃຈທີ່ໃຫ້ຢືມ ກະປ່ຽນກັນຖ່າຍທຸກຄົນ ເພາະວ່າບ່າວຈາງຍັງບໍ່ມີກ້ອງເນາະ ກໍເລີຍເພິ່ນອະນຸຍາດໃຫ້ຂ້ອຍນະໃສ່ກ້ອງລາວ ປ່ຽນກັນຖ່າຍກະຍາກພໍສົມຄວນໄດ໋ທຸກຄົນເນາະ ເພິ່ນໃຈດີ ກະໄດ້ຖ່າຍໂດຍມາຕະຫຼອດເນາະ ກ້ອງເພິ່ນ. ໄປແລ້ວທຸກຄົນ ຕອນນີ້ກະໃກ້ຈະຄ່ຳແລ້ວ ເຮົາກໍບໍ່ຮູ້ວ່າຈະນອນຢູ່ບ້ານໃດ ແຕ່ເຊື່ອວ່າຢູ່ຊົນນະບົດນະ ເຂົາເຈົ້າກໍຈະໃຫ້ນອນຢູ່ດອກເນາະ. ແຕ່ຕອນນີ້ເຮົາກໍຈະໄປກ່ອນທຸກຄົນ ເອົ້າ ໄປເບິ່ງກັນເລີຍ. ລົດເຮັດທາງ ເພາະວ່າທາງເຂົາກຳລັງເຮັດທຸກຄົນ ທາງໃໝ່ໆ ເຂົາກຳລັງເຮັດນີ້. ເຂົາກຳລັງແປງທາງ ເຮັດທາງ. ຕອນນີ້ເຮົາກໍມາຮອດໃນບ້ານເຂົາແລ້ວທຸກຄົນ. ພວກເຮົາໜ້າຈະນອນຢູ່ບ້ານນີ້ ເພາະວ່າມັນຄ່ຳແລ້ວ ມືດແລ້ວ. 6 ໂມງແລ້ວທຸກຄົນ ມັນຄ່ຳແລ້ວ ໄປຕໍ່ບໍ່ໄດ້ແລ້ວ. ເຮົາກໍຈະນອນພັກຢູ່ບ້ານແຫ່ງນີ້ແຫຼະ. ເດັກນ້ອຍ ເອົາ ທຸກຄົນ ຕອນນີ້ເຮົາກະມາຮອດໝູ່ບ້ານເນາະ ແລ້ວກະໄດ້ນອນເຮືອນໃນບ້ານເນາະ ເພິ່ນກະໄດ້ຕ້ອນຮັບພວກເຮົາເປັນຢ່າງດີ. ຕອນນີ້ເພິ່ນກະກຳລັງກະກຽມເຂົ້າປາອາຫານໃຫ້ພວກເຮົາກິນຕອນແລງເດ້ທຸກຄົນ. ນີ້ກະເຂົ້າຈ້າວເນາະ ເຂົ້າຈ້າວ ເຂົ້າຈ້າວ ສ່ວນຫຼາຍເຂົາກະກິນເຂົ້າຈ້າວເດ້ເນາະ. ເຮົາມາຮອດໝູ່ບ້ານເຂົາປຸບ ແລ້ວກະຝົນຕົກແຮງໆ ທຸກຄົນ. ທຸກຄົນໄດ້ຍິນສຽງຝົນບໍ່? ໂອ້ໂຫ ຝົນຕົກແຮງຂະໜາດເລີຍ. ແລ້ວກະເຮົາກະໄດ້ນອນເຮືອນໃນບ້ານເພິ່ນເນາະ. ໃນບ້ານເຂົາກະດີໆ ທຸກຄົນ. ກັບພວກເຮົາກະໄດ້ມາຄັ້ງແລກໃນໝູ່ບ້ານແຫ່ງນີ້ເນາະ. ພວກເຂົາກະຕ້ອນຮັບພວກເຮົາເປັນຢ່າງດີ. ເຂົາກະເອົາໃຫ້ເຂົ້າປາອາຫານມາຈັດຕຽມແກ່ພວກເຮົາ. ເອົາ ທຸກຄົນ ມາກິນເຂົ້ານຳກັນເດີ ທຸກຄົນ. ກໍຕ້ອງຂອບໃຈໃນບ້ານເພິ່ນເນາະ ທີ່ໄດ້ໃຫ້ພັກເຊົາໃຫ້ແກ່ພວກເຮົາ. ຄ່ຳຄືນນີ້ເຮົາກະຈະນອນຢູ່ທີ່ນີ້ແຫຼະທຸກຄົນ. ກິນເຂົ້າແລ້ວເຮົາກໍຈະນອນເນາະ, ຝົນຕົກແຮງໆ. ນີ້ແຈ່ວເນາະ, ຕອນນີ້ເຮົາກຳລັງກິນເຂົ້າເດີທຸກຄົນ. ນີ້ຫຼາຍຄົນເດ້ ພໍດີໄຟດັບເດ້ຕອນນີ້ນະ, ໄຟດັບແລ້ວຝົນຕົກແຮງເນາະ, ຝົນຕົກໜັກ ໄຟດັບ. ນີ້ໆ ທຸກຄົນ ຖາມແບບຊົນເຜົ່າເຂົາ. ອັນນີ້ເຂົາເອີ້ນວ່າເອາະຫຼາມເດ້ ຫຼືວ່າທາງບ້ານເຮົາເຂົາເອີ້ນເຂົ້າປຽກເດ້ເນາະ. ເບິ່ງເດີທຸກຄົນ ຜົມຊິກິນນະ. ອຸ້ຍ ຄຳໃຫຍ່ເລີຍຊະ. ເອົາ ສະບາຍດີຍາມເຊົ້າໆທຸກຄົນ. ຕອນນີ້ກໍເປັນຕອນເຊົ້າເນາະ, ຕື່ນເຊົ້າມາ ເມື່ອຄືນເຮົາກະໄດ້ນອນຢູ່ທີ່ເຮືອນໃນບ້ານເນາະ, ເພິ່ນກະຕ້ອນຮັບເປັນຢ່າງດີພວກເຮົາທຸກຄົນ ເພາະວ່າມື້ວານນີ້ເຮົາກະມາຄ່ຳເນາະ, ຝົນຕົກແຮງມື້ຄືນທຸກຄົນ. ເຮົາກໍເລີຍໄດ້ຂໍນອນພັກຢູ່ເຮືອນເພິ່ນເນາະ, ເຮືອນໃນບ້ານ. ແລະຕອນນີ້ເນາະ ຢາກພາໃຫ້ທຸກຄົນມາເບິ່ງບັນຍາກາດຍາມເຊົ້າໆຂອງໝູ່ບ້ານແຫ່ງນີ້ເດ້ທຸກຄົນ. ບ້ານແຫ່ງນີ້ກະຢູ່ທີ່ເມືອງດາກຈຶງ. ເອົາ ໄປເລາະນຳກັນເລີຍທຸກຄົນ. ອາກາດຍາມເຊົ້າຢູ່ນີ້ກະເຢັນເນາະ, ເຂົາວ່າບໍ່ຄ່ອຍໄດ້ມີແດດເດ້ ຍາມຊ່ວງນີ້ ຈະເປັນອາກາດແບບນີ້ເລີຍ. ນີ້ ອາກາດຢູ່ທີ່ຫຸບເຂົາທຸກຄົນ. ນີ້ ຢູ່ບ້ານເນາະ, ໃນບ້ານນີ້ເຂົາກໍປູກກາເຟເດ້ ນີ້ ກາເຟ ສວນເລັກໆອັນນີ້, ແຕ່ວ່າກາເຟຢູ່ນີ້ເຂົາປູກຫຼາຍ. ອາຊີບຂອງເຂົາ ອາຊີບຫຼັກກໍຄືປູກກາເຟກັບເຮັດນາ. ໄຮ່ກໍເຮັດຄືກັນແຫຼະ ບໍ່ຄ່ອຍຫຼາຍເດ້ທຸກຄົນ. ນີ້ຄືນ້ຳລິນເນາະ, ນ້ຳລິນຂອງຊາວບ້ານເຂົາ ມາຕັກນ້ຳ ມາລ້າງໜ້າ ມາອາບນ້ຳຢູ່ນີ້. ອູ້ ເຈົ້າບໍ່ລ້າງໜ້າບໍ່? ເອີຍ ເນາະ ນ້ຳລິນ ກໍມີຫຼາຍບ່ອນຢູ່ໃດ໋ ນ້ຳລິນເນາະ. ໝົດບ້ານນີ້ຈັກບ່ອນນ້ຳລິນນີ້ ບໍ່? ສີ່ ສີ່ບ່ອນບໍ່? ເອີ ຫຼາຍເນາະ. ເອົ້າ ເຂົາເຮັດປີໃດອັນນີ້? 2022 ບໍ່? ບໍ່ເຫັນ ໄປແລ້ວ. ນີ້ທຸກຄົນ ນ້ຳສະອາດ ນ້ຳມາຈາກພູເດ້ ນີ້ ສະບາຍຢູ່ນ້ຳ ນ້ຳມາຈາກພູ ນ້ຳສະອາດເນາະ. ຊາວບ້ານເຂົາມາຕັກນ້ຳ ມາອາບນ້ຳຢູ່ນີ້ແຫຼະ ເຮັດກິນ. ນີ້ທຸກຄົນ ໄປ ຈະພາທຸກຄົນມາເລາະເບິ່ງເນາະ ບັນຍາກາດຍາມເຊົ້າຂອງໝູ່ບ້ານເຮົາ. ສະບາຍດີຕອນເຊົ້າ ໄວໜຸ່ມເນາະ ໄວໜຸ່ມຂອງໝູ່ບ້ານນີ້. ອັນນີ້ກະຢູ່ຊົນນະບົດໄດ໋ທຸກຄົນ ກະເຮົາເຫັນເຮືອນເຂົາກະໂອເຄ ພັດທະນາໄວຢູ່ ໝູ່ບ້ານນີ້ພັດທະນາຫຼາຍ ເພາະວ່າຢູ່ນີ້ມີໄມ້ຫຼາຍເນາະ ຊາວບ້ານເຂົາໄດ້ເຮັດເຮືອນເຮັດຊານສະບາຍ. ນີ້ ຢູ່ນີ້ກໍອີກບ່ອນໜຶ່ງເນາະ ນ້ຳລິນຫຼາຍແທ້ນີ້ ນ້ຳນີ້ຊ່ຳຊິໃສເລີຍ. ນີ້ ຊັກຜ້າຊັກເຄື່ອງ. ນີ້ເບ້ຍກາເຟເດ້ເນາະ ເຂົາກາ ອັນນີ້ ເຂົາກຳລັງຈະປູກກາເຟຊ່ວງນີ້ໄດ໋ທຸກຄົນ. ນີ້ຄືເລົ້າເຂົ້າ ຈະພາຂຶ້ນເທິງບັດນີ້. ນີ້ທຸກຄົນ ເຮົາຢູ່ເທິງ ແລະຈະເຫັນໝົດເນາະ ໝູ່ບ້ານ. ໂອ້ໂຫ ງາມຫຼາຍເນາະ ສວຍມາກ. ພຸ້ນກະພູ ທາງລຸ່ມຫັ້ນກະນາຊາວບ້ານ. ຢູ່ນີ້ເຂົາດຳນາແລ້ວເນາະ ເຂົາປູກເຂົ້າແລ້ວ ເພາະວ່າເຂົາຈະປູກເຂົ້າຕັ້ງແຕ່ເດືອນ 5 ເດືອນ 5 ດຽວນີ້ກໍເດືອນ 6 ເດືອນ 7 ເດືອນ 8 ເຂົາກໍ ເດືອນ 8 ເນາະ ເຂົາກໍເກັບກ່ຽວ. ໄດ້ຖາມຊາວບ້ານເຂົາ ເຂົາຈະເຮັດມີແຕ່ລະດູດຽວ ເຂົາບໍ່ໄດ້ເຮັດສອງລະດູ. ງາມຫຼາຍເນາະ ໝູ່ບ້ານຢູ່ທີ່ຫຸບເຂົາ. ໝູ່ບ້ານແຫ່ງນີ້ກະເປັນໝູ່ບ້ານຂອງຊົນເຜົ່າກະຕູ ເຜົ່າກະຕູ ມີຢູ່ ເຂົາຈະຢູ່ສອງໂຊນ ຢູ່ລຸ່ມພຸ້ນກະອີກກຸ່ມໜຶ່ງເນາະ ຢູ່ນີ້ກະກຸ່ມໜຶ່ງ ທາງກາງຫັ້ນກະເຂົາເຮັດນາ. ພຸ້ນມີພູເຂົາສວຍໆ ທຸກຄົນ. ໂອ້ໂຫ ບັນຍາກາດນີ້ບອກວ່າດີ ເຢັນ. ໄດ້ຖາມຊາວບ້ານເນາະ ເຂົາວ່າອາກາດມັນຈະເປັນແຕ່ລະປີເປັນແບບນີ້ເລີຍຕະຫຼອດປີ. ກະມີຢູ່ແດດຊ່ວງເດືອນ 3 ເດືອນ 4 ກະແດດໜ້ອຍໜຶ່ງ ມີແຕ່ 2 ເດືອນນີ້ເນາະ ແດດກະບໍ່ແຮງປານໃດ. ສ່ວນຫຼາຍກະອາກາດຈະເປັນແບບນີ້ທຸກຄົນ. ແລ້ວກະເດືອນ 12 ເດືອນ 1 ເດືອນ 2 ກໍຈະເຂົ້າລະດູໜາວເນາະ ລະດູໜາວ. ດຽວນີ້ກະລະດູຝົນ ກະອາກາດເຢັນ. ຕາເວັນທຸກຄົນເຫັນບໍ່ ມີແຕ່ສ່ຳນັ້ນນີ້ ເຫັນແສງແດດມີແຕ່ແບບນັ້ນ. ໂອ້ໂຫ ຄັກຫຼາຍທຸກຄົນ. ເສັ້ນທາງນີ້ກະຍາວໄປຈົນຮອດເມືອງກະລຶມເລີຍ. ຊາວບ້ານວ່າເມື່ອກ່ອນກະຍັງບໍ່ຮອດ ແຕ່ເຂົາກຳລັງເຮັດໃໝ່ໆນີ້ແຫຼະ. ນີ້ ໂອ້ໂຫ ຊິເຮັດຫຍັງ ຊິຕຳສົ້ມບໍ່? ບໍ່. ໂອ້ ເຮັດອາຫານ. ເຮັດຫຍັງ? ເຮັດກິນ. ໂອ້ ເຮັດກິນ. ໂດຍ ຊິເຮັດແບບໃດໂຕນີ້ ຊິແກງບໍ່? ແມ່ນ. ໂອ້ ເຂົາຊິເຮັດແກງນີ້ທຸກຄົນເນາະ. ສ່ວນຫຼາຍແຫຼະເຂົາຈະເຮັດຕຳສົ້ມເນາະ ແຕ່ໝູ່ບ້ານເຮົານີ້ເຂົາກໍສາມາດເຮັດຕຳສົ້ມ ເຮັດແກງ ເຮັດຫຼາຍເມນູເດ້. ເຂົາເຮັດຫຍັງເດ້ຢູ່ເທິງ? ລູກເກີດໃໝ່. ໂອ້ ໂດຍ ເກີດມື້ຄືນນີ້ບໍ່? ມື້ວານ. ມື້ວານ. ມື້ວານຕອນ 12 ໂມງ. ໂດຍ. ບ້ານເຮົານີ້ ພາສາຫຍັງເດ້ ຕາຫຼຽງບໍ່? ພາສາກະຕູ. ກະຕູ. ໂດຍ ກິນເຂົ້ານີ້ວ່າຈັ່ງໃດ? ກິນເຂົ້າມາຈາຈຳ. ຈາຈຳເນາະ. ຈາຈຳ. ໂອ້ ກິນເຂົ້າຈາຈຳໄດ້ທຸກຄົນເນາະ. ແຕ່ລະທິດແຕ່ລະບ່ອນນີ້ບໍ່ຄືກັນ ແຕ່ວ່າກະຕູກໍມີຫຼາຍພາສາໄດ້ແຕກຕ່າງເນາະ. ມີຫຼາຍ. ກະຕູຢູ່ກະລຶມເຮົາເຄີຍໄປກະອີກແບບໜຶ່ງເດ້. ແນວນັ້ນນັ້ນແຫຼະ. ແມ່ນ. ໃນກະຕູເພິ່ນເອີ້ນ. ເຂດນັ້ນ. ໂອ້ ແຕ່ຕະກີ້ເຮົາຊິໄປພຸ້ນ ອັນຢູ່ແຂວງອັນ ມີກະຕູຢູ່ພຸ້ນ. ໂອ້ ເຂົາວ່າ ໂອ້ ເວົ້າກັນເຂົ້າໃຈກັນຢູ່ເນາະ. ເຂົ້າໃຈແລ້ວນະ. ໂດຍ. ເຂົ້າໃຈເລີຍ. ເພິ່ນຮູ້ ກະຕູເພິ່ນເວົ້າພາສາກະຕູ ກໍຮູ້ນັ້ນ. ໂດຍ. ກິນເຂົ້າຈາຈຳເນາະ. ອັນເວົ້າຄືກັນນີ້ ຈັກບ້ານນີ້ເວົ້າຄືກັນກັບບ້ານເຮົາ? ແຕ່ບ້ານແຕ່ອາຍຸນຢູ່ນະ. ໂອ້. ມາລົງແຕ່ບ້ານອາຍຸນຮອດຕອນຕັງໜອງຕະລັງ. ຕັງໜອງຕະລັງ. ເຈົ້າ. ສີ່ຫ້າບ້ານພຸ້ນເນາະ. ເວົ້າຄືກັນນີ້ມີແຕ່ສີ່ຫ້າບ້ານ ແລ້ວກະກາຍນັ້ນກະບໍ່ຄືເນາະ. ແຕ່ວ່າເຂົ້າໃຈກັນຢູ່ ເວລາສື່ສານນີ້ກະເຂົ້າໃຈ. ບໍ່ແມ່ນອັນອື່ນ ມັນຕ່າງອັນ ແຕ່ອາຍຸນກັບນັກຫຼາຍ ນັກຫຼາຍຄືກັນນຳເຮົາ. ໂອ້. ອັນອາຍຸນນີ້ມັນໜ້ອຍດຽວມັນຕ່າງ. ໂອ້. ພາສາ. ເຂົ້າມາກິນເຂົ້າ ເພິ່ນວ່າອັນຫົກຢຳ. ຫົກຢຳ. ຫົກຢຳມັນຕ່າງກັນ. ໂອ້ ອາຍຸຫົກຢຳອີກ. ເຈົ້າ. ເອີ ຫົກຢຳທີ່ອາຍຸນີ້ ກິນເຂົ້າຫົກຢຳເດ້ເນາະ ບ້ານອາຍຸ. ແຕ່ບ້ານເຮົານີ້ກິນເຂົ້ານີ້ຈາຢຳ. ເອີ ຈາຢຳ. ເອີ ຈາຢຳ. ດື່ມນ້ຳນີ້ຈັ່ງໃດ ດື່ມນ້ຳ? ເອິມດາກ. ເອິມດາກເນາະ. ເອີ ເອິມດາກເດ້. ເອິມດາກ. ດາກນີ້ແປວ່ານ້ຳ. ນ້ຳ. ນ້ຳ ນ້ຳກິນ. ແມ່ນ ໂດຍ ໂດຍ ບໍ່ເປັນຫຍັງ. ໂອ້ ໄມ້ໜາຂະໜາດເປັນລຳເລີຍເດ້. ບັນຍາກາດດີໆ ງາມໆ ນີ້ນະ ໝູ່ບ້ານເຮົາເປັນຊົນເຜົ່າກະຕູໄດ໋ເນາະ. ກະຕູກໍມີຫຼາຍເນາະ ມີຫຼາຍພາສາຄືກັນ. ຢູ່ເມືອງກະລຶມກະກະຕູຄືກັນ ແຕ່ເວົ້າມັນບໍ່ຄືກັນເດ້. ຢູ່ປະເທດລາວເນາະ ຢູ່ປະເທດລາວກະຊົນເຜົ່າກະຕູມີແຕ່ສອງເມືອງ ຄືເມືອງກະລຶມກັບເມືອງດາກຈຶງ ແຕ່ສອງເມືອງເທົ່ານັ້ນ. ນີ້ຄືເລົ້າເຂົ້າ. ເຮົາຈະເຫັນບ້ານເຂົາແຕ່ລະຫຼັງກະບ້ານທັນສະໄໝແລ້ວເນາະ ສະໄໝໃໝ່. ບ້ານແຕ່ກີ້ແຕ່ກ່ອນກະບໍ່ຄ່ອຍໄດ້ມີແລ້ວ. ບາງບ້ານກໍຍັງມີເດ້ທຸກຄົນ. ໂອ້ ໄປຄ່ອຍໆ ຄືນນີ້ຝົນຕົກແຮງໆ. ເຂົາຈະເບຍ ຊ່ວງນີ້ຈະເບຍກາເຟເນາະ ເບຍກາເຟຫຼາຍ ແຕ່ທຸກຫຼັງຄາເຮືອນເລີຍ. ສ່ວນຫຼາຍຄົນເຂົາຈະຢູ່ໃນ ແຕ່ງກິນຊ່ວງນີ້. ສະບາຍດີ ຂຶ້ນໄດ້ບໍ່? ໂດຍ ໂອ້ ຂຶ້ນຂ້າງໃນເນາະ ໃຫ້ທຸກຄົນມາເບິ່ງຂ້າງໃນເຮືອນ. ໂອ້ໂຫ ກຳລັງເຮັດຫຍັງເດ? ແຕ່ງກິນບໍ່? ເອີ ແມ່ນ. ເອີ ໄດ້ຫຍັງເດຕອນເຊົ້ານີ້? ບໍ່ຮູ້. ບໍ່ຮູ້. ຈັກອີ່ຫຍັງ ອີ່ຫຍັງເຮັດ. ເຮັດຫຍັງອະ? ເຮັດເຂົ້າ. ໂອ້ ເຮັດເຂົ້າ. ໂດຍ ນີ້ເນາະ ເຮັດເຂົ້ານີ້ພາສາກະຕູແນວໃດເຂົາເວົ້າ? ຕັກຢຳ ພາສາກະຕູ. ຕັກຢຳເນາະ. ເອີ ຫຸງເຂົ້າ. ເອີ ໜຶ້ງເຂົ້າກໍຕັກຢຳບໍ່? ເອີ ຫຸງເຂົ້າຕັກຢຳ. ໂດຍ ຄັກເດ້ທຸກຄົນນີ້. ເຂົາຈະກິນເຂົ້າຈ້າວເນາະ. ເຂົ້າໜຽວກໍກິນຄືກັນບໍ່? ເອີ ບໍ່ມີເຂົ້າໜຽວ. ບໍ່ມີເຂົ້າໜຽວ. ເອີ ໂດຍ ຄັນມີເຂົ້າໜຽວກໍກິນ. ໂດຍ ມີເຂົ້າຈ້າວກໍກິນ. ເຮັດໄຮ່ເຮັດນານີ້ມີແຕ່ປູກເຂົ້າຈ້າວບໍ່ແມ່? ເອີ ໝົດເຂົ້າຈ້າວ. ໂດຍ ເຂົ້າໜຽວບໍ່ປູກ. ໂອ້ ທຸກຄົນເຂົາປູກແຕ່ເຂົ້າຈ້າວເນາະ ກິນເຂົ້າຈ້າວດີເດ້. ດີ ເຂົາຈະຫຸງແບບນີ້ເດ້ນີ້ ເຂົາຫຸງເຂົ້າ. ເອີ ເອີ ນີ້ ເອີ ນີ້ແຫຼະນີ້ ເນາະ ຈັກໜ້ອຍເຮັດອາຫານເນາະ. ເອີ ນີ້ຄັກ ຢູ່ນີ້ເນາະ ຢູ່ເຕົາໄຟເຂົາ ຢູ່ເທິງເຂົາຈະວາງເຄື່ອງ. ເອີ ວາງເຄື່ອງ ເຂົາຈະເຮັດຈັກຊັ້ນເນາະ? ເອີ ໜຶ່ງ ສອງ ສາມ ສີ່ຊັ້ນເນາະ. ເອີ ຢູ່ບ້ານເຮົານີ້ເຂົາເຮັດຊັ້ນດຽວເນາະ ບ້ານບໍ່ຈາງນີ້ກໍບໍ່ຄື. ເອີ ອັນນີ້ຄັກ ໄດ້ຂອງ ວາງຂອງຫຼາຍຢ່າງ. ເອີ ນີ້ ຢູ່ເທິງນີ້ ຢູ່ນີ້ ແລ້ວກໍຢູ່ນີ້ອີກ. ໂອ້ ເອີ ອັນນີ້ເຂົາ ໃຫ້ໝົດເດີ. ເອີ ເອີ ລູກ ອັນນີ້ ເບິ່ງ ໃຫ້ໝົດ ຕາກເຂົ້ານີ້ກໍຄັກແລ້ວນີ້ເນາະ. ເອີ ຄັກໄດ໋ທຸກຄົນ ເພາະວ່າບ້ານເຮົານີ້ແດດບໍ່ຄ່ອຍຫຼາຍ ແດດບໍ່ແຮງ ເຂົາກໍຕ້ອງເຮັດແບບນີ້ເນາະ. ເອີ ເຮັດອັນນີ້ຕາກເຂົ້າເລີຍ ຢູ່ກາງຢູ່ນີ້ ຢູ່ເທິງເຕົາໄຟ. ເອີ ກໍສົນແຕ່ແນວນີ້ແຫຼະ. ໂດຍ ຄັກແລ້ວ. ຄັກແລ້ວ ຄັກແລ້ວ ຄັກອີ່ຫຼີ. ເອົາ ຫັ້ນກໍເຕົາໄຟ ບໍ່ມີໃຜໃຊ້ອີກຫັ້ນ. ຢູ່ຫັ້ນ ບໍ່ໃຊ້ແລ້ວບໍ່ຢູ່ຫັ້ນ? ບໍ່ໃຊ້. ຈັກຄົນຢູ່ນຳກັນນີ້? ຢູ່ນີ້ ໂດຍ 20 20 ຄົນ. ໂອ້ ຄອບຄົວເຮົາມີ 20 ນອນໝົດຢູ່ເຮືອນກາເຟ. ໂດຍ ໂອ້ ເຂົ້າໄປນອນຢູ່ສວນກາເຟຕອນນີ້ເນາະ. ຍັງແຕ່ສອງຄົນບໍ່ຢູ່ເຮືອນ? ໂດຍ ຢ່າງນີ້ເນາະ ຜູ້ບ່າວຄົນຫຼໍ່ ເອົາເມຍຕິເຈົ້າ? ສອງຄົນນີ້ບໍ່ປະເຮືອນ. ໂດຍ ຢູ່ເຮືອນ. ໂດຍ ແມ່ລູກຈັກຄົນແລ້ວ? ລູກໃຜ? ລູກເຮົາ? ຫ້າ ຫ້າຄົນເນາະ. ແຕ່ບາງຄອບຄົວນີ້ ໂອ້ ເຈັດແປດຄົນພຸ້ນໄດ໋ເນາະ. ຂ້ອຍໄດ້ຖາມເຂົານະ ເກັ່ງຫຼາຍ. ຄັກແຫຼະລູກຫຼາຍນີ້ ມ່ວນ. ມ່ວນ ຢູ່ຫຼາຍຄົນເນາະ ຢູ່ໃນຄອບຄົວນີ້ 20 ຄົນ. ໝົດ. ໂດຍ ນອນຢູ່ຫັ້ນ ເມື່ອວານ ເພາະວ່າ ເຮົາໃຫ້ເຂົາ ລູກເຂົາເອົາເມຍ ກະຢູ່ນຳກັນກັບພໍ່ແມ່ເນາະ. ຜູ້ຍິງນີ້ເອົາຜົວກະໄປຢູ່ເຮືອນຜົວເນາະ. ແຕ່ວ່າມີແຕ່ລູກຊາຍນີ້ ລູກຊາຍນີ້ເອົາເມຍຢູ່ນຳກັນກັບພໍ່ແມ່. ໂດຍ ນີ້ໄມ້ຫຍັງອັນນີ້? ໄມ້ແປກບໍ່? ໄມ້ແປກບໍ່ນີ້? ໄມ້ແປກ. ໂອ້ ໄມ້ແປກເດ້ທຸກຄົນ ເຂົາຈະອອຍໄຟເນາະ ດັງໄຟ ລຸກດີຂະໜາດນີ້ເຈົ້າ. ບໍ່ຕ້ອງເປົ່າ ບໍ່ຕ້ອງຫຍັງ ມັນລຸກຄັກນະ. ອັນນີ້ນີ້ຕັດ ຄືເຕົາແກັສເລີຍ ລູກ ຢູ່ສະຕິງນັ້ນຕັດ. ໂດຍ ເຂົາຕັດໂດຍສະຕິງ. ຄັກແລ້ວນີ້. ເອົາ ໂຊກດີເດີ. ໄປກ່ອນ. ໂອ້ ອັນນີ້ກອກເດ້ນີ້ເນາະ ກອກສູບຢາ. ຢາສູບ. ເອົາ ເຂົາກຳລັງແຕ່ງກິນ ໜຶ້ງເຂົ້າ ຫຸງເຂົ້າ ເຂົາບໍ່ກິນເຂົ້າໜຽວເນາະ ອັນນີ້ເຂົາກໍກິນຄືກັນ ແຕ່ວ່າເຂົາກິນເຂົ້າຈ້າວເປັນຫຼັກ. ນີ້ ເຮົາກໍຮູ້ສຶກມີຄວາມສຸກເນາະ ໄດ້ມາເຫັນ ມາເບິ່ງບ້ານເຂົາ. ໂອ້ ດີໆ ເຂົາໃຈດີເນາະ ໄປນີ້ບໍ່ຕ້ອງກັງວົນເລີຍທຸກຄົນ ເພາະວ່າບ້ານທີ່ເຮົາກັບເຂົານີ້ຮູ້ຈັກກັນເນາະ ເຂົາແບບຍິ້ມແຍ້ມແຈ່ມໃສນະ ເຂົາບໍ່ໄດ້ຂີ້ຄຸຍ ເຂົາລົມກັນກັບເຮົາ. ເຮົາກໍມາຄັ້ງແລກຢູ່ໃນໝູ່ບ້ານນີ້ເນາະ ແລ້ວກໍບໍ່ໄດ້ຮູ້ຈັກໃຜອີກ ແຕ່ວ່າເຂົາກໍຕ້ອນຮັບພວກເຮົາເປັນຢ່າງດີເນາະ. ໝູ່ບ້ານຂອງເຂົາອົບອຸ່ນຫຼາຍເນາະ ໜ້າຮັກຫຼາຍທຸກຄົນ. ນີ້ ບາງຄົນກໍກຳລັງຕັກນ້ຳລ້າງໜ້າ. ສະບາຍດີແມ່ເຖົ້າ ສະບາຍດີ. ໂອ້ ແມ່ເຖົ້າແຂງແຮງຫຼາຍ. ຈັກປີແລ້ວ? ແມ່ເຖົ້າຈັກປີແລ້ວ? ຄືນັ້ນໄດ ຄືດູ ລາວບໍ່ຮູ້ພາສານະ. ໄດ້ຈັກປີແລ້ວແມ່ເຖົ້ານີ້? ແມ່ເຖົ້າບໍ່ຮູ້. ໂອ້ ລາວບໍ່ຮູ້ ກໍໜ້າຈະໄດ້ບໍ່ 100 ປີໄດ້ບໍ່? ແຕ່ວ່າເພິ່ນແຂງແຮງເດ້ທຸກຄົນ ນີ້ຍັງຍົກນ້ຳສອງຕຸກເລີຍ. ໂອ້ ຍົກນ້ຳສອງຕຸກນີ້ກໍບໍ່ແມ່ນທຳມະດາ ໜັກເດ້ນ້ຳນີ້ເອີຍ ນີ້ 5 ໂລພຸ້ນເດ້. ເມື່ອໂລ 5 ໂລໄດ້ແລ້ວນີ້ນ້ຳ 5-6 ໂລພຸ້ນເດ້. ເພິ່ນຍັງແຂງແຮງ. ຂ້ອຍງົງເລີຍ. ນີ້ໆໆ ທຸກຄົນ ເຂົາກໍຈະລ້າງຖ້ວຍລ້າງຈານຢູ່ນີ້ແຫຼະ ນີ້ ຕັກນ້ຳ ອາບນ້ຳເນາະ. ຫຼາຍເດ້ ເຂົາເຮັດນ້ຳດື່ມໃນໝູ່ບ້ານເຮົາກະສີ່ແຫ່ງ ຫ້າແຫ່ງພຸ້ນເດ້ ຕາມເບິ່ງ ຫຼາຍຢູ່. ໜ້າບ້ານເຂົາກະປູກຕົ້ນໝາກຫຸ່ງ ປູກຜັກປູກຫຍ້າ ສະບາຍນະ ປູກຫຍ້ານີ້ງາມແທ້. ນີ້ບໍ່ຕ້ອງຫົດ ບໍ່ຕ້ອງອີ່ຫຍັງເລີຍທຸກຄົນ ຝົນຕົກເລື້ອຍໆຢູ່. ໄຜດຸເນາະ ຢູ່ແຖວນີ້ບໍ່ອຶດບໍ່ຢາກ ໄດ້ກິນຕະຫຼອດ ເຮັດສວນນີ້ງາມ. ນີ້ຫ້ອງນ້ຳເຂົາ ບ້ານນີ້ເຂົາເຮັດສວນກາເຟ ມີເງິນຫຼາຍ. ສະບາຍດີ. ໂດຍ ໂດຍ. ໄປປູກກາເຟບໍ່? ນີ້ຍັງບໍ່ນາງ. ໂອ້ ຊິໄປປູກຢູ່ໄຮ່ບໍ່ນີ້? ແມ່ນ. ເຂົາຊິໄປປູກເດ້ທຸກຄົນ ນີ້ເນາະ. ກາເຟຫຍັງ? ກາເຟກາງບໍ່? ກາຕິມໍ. ກາຕິມໍ. ໂດຍ ໂດຍ ກາເຟກາຕິມໍ. ສະບາຍແລ້ວດຽວນີ້ເນາະ ມີລົດຊິງໄປນີ້ ບຶນພູນີ້ ໂອ້ ຂຶ້ນພູລົງຄ່ອຍນີ້ບໍ່ສະບາຍ. ບໍ່ຕ້ອງຫ່ວງ ອັນນີ້ມັນແຫ້ງຢູ່ແລ້ວ ຄົນນີ້ເອົາໄປ. ມັນບໍ່ແຫ້ງດອກ ຝົນຕົກນີ້ທາງມັນເປື້ອນ. ຄັນທາງບໍ່ເປື້ອນ ມັນຝົນບໍ່ຕົກ ແຄ່ນີ້ໄດ້ໄປ. ນີ້ໆ ທຸກຄົນ ຄັກແລ້ວ ອັນນີ້ກໍແມ່ນໝົດບໍ່ນີ້? ແມ່ນ. ໂອ້ ເຂົາປູກກາເຟຫຼາຍເນາະ. ໂອ້ ຫຼາຍແລ້ວ ຜູ້ອື່ນບໍ່ວ່າບໍ່ຫຼາຍ. ໂດຍ ເຮົາບໍ່ມີດອກ. ຄອບຄົວໜຶ່ງນີ້ໄດ້ບໍ່ປະມານ 2 ເຮັກຕາບໍ່? ກວ່າເລີຍ. ກວ່າເນາະ. ກວ່າ. ອໍ ຄັກແລ້ວ. ເຮັດແຕ່ເຫິງແຕ່ກີ້. ໂດຍ ໂດຍ. ດຽວນີ້ກໍຍັງເຮັດ. ໂດຍ ລາຍໄດ້ນີ້ເທົ່າໃດລາຍໄດ້? ໂອ້ ຫຼາຍແລ້ວ. ໃຈ ໄດ້ມື້ໜຶ່ງ ຫຼາຍກໍເຮັດຫຼາຍ ໄດ້ຫຼາຍເງິນ. ໂດຍ. ເຮັດນ້ອຍເງິນ. ແຕ່ລະປີໄດ້ບໍ່ 50-60 ລ້ານ? ແຕ່ລະປີ? ກວ່າຫັ້ນ. ກວ່າເນາະ. ບາງຄົນໄດ້ປີໜຶ່ງ 200-300 ໄດ້. ໂອ້ ຫຼາຍ ຄືເຮົາບໍ່ມີໃຜເຮັດບໍ່ໄດ້. ໂດຍ ໂດຍ ໂດຍ. 30 ລ້ານກໍບໍ່ມີດອກປີໜຶ່ງ ຜູ້ອື່ນ ໂດຍ ບໍ່ວ່າດອກ. ໂດຍ. ເຮັດໃຫຍ່ຫັ້ນ 3-4 ຕາເພິ່ນໄດ້ 300-400 ປີໜຶ່ງ. ໂດຍ ໂດຍ. ໂອ້ ຄັກຫຼາຍ ເປັນຕາຢູ່ເດ້ເນາະ. ທຸກຫຼັງຄາເຮືອນມີລົດຊິງເນາະ ນີ້ຄັນໜຶ່ງ ຄັນໜຶ່ງ ຄັກຫຼາຍ. ລາຍໄດ້ຂອງຊາວບ້ານເນາະ ຢູ່ນີ້ເຂົາປູກກາເຟ ບາງຄອບຄົວຢູ່ດອກ ບາງຄອບຄົວກໍ 100 200 300 ວ່າເຂົາເວົ້າເດ້. ຄອບຄົວທີ່ບໍ່ຫຼາຍກໍ 30 40 ນີ້ແຫຼະ. ໂອ້ ກໍພໍເອົາຢູ່ສ່ຳນັ້ນທຸກຄົນ ຄັກຫຼາຍ. ນີ້ ນີ້ແຫຼະ ທາງພຸ້ນກໍມີອີກກຸ່ມໜຶ່ງ ເຄິ່ງກາງນີ້ກໍນາຂອງຊາວບ້ານເຂົາ ເຂົ້າເຂົາປູກແລ້ວເນາະ ເຂົາດຳແລ້ວນານະ. ຕອນນີ້ກໍຊາວບ້ານກຳລັງກະກຽມທີ່ຈະປູກກາເຟຕໍ່. ນີ້ ອັນນີ້ລາຍທ້າຍທີ່ສຸດຂອງໝູ່ບ້ານເນາະ ຢູ່ລຸ່ມນີ້ພຸ້ນ. ໂອ້ໂຫ ຄັກເລີຍ. ທາງພຸ້ນກັບພູເຂົາກັບບໍ່ສູງ ບ້ານອົບອຸ່ນດີ. ນີ້ເຂົາຈະ ເບຍກາເຟ ຈະເອົາໄປປູກເດ້ທຸກຄົນ. ຄັກ. ຄລິບນີ້ກະມ່ວນຫຼາຍເນາະ ໄດ້ເລາະຕາມໝູ່ບ້ານຂອງຊົນເຜົ່າກະຕູ ແລ້ວກະຮູ້ສຶກອາກາດດີ ແລ້ວກະມ່ວນຫຼາຍທຸກຄົນ. ໝູ່ບ້ານເຂົາໜ້າຮັກ ໜ້າຮັກເນາະ ອົບອຸ່ນ. ເຮົາບໍ່ເຄີຍມາກ່ອນ ແຕ່ວ່າເຂົາກໍຕ້ອນຮັບເປັນຢ່າງດີ ກໍຄັກຫຼາຍເນາະ. ແລ້ວກໍທຸກຄົນ ຖ້າມັກຄລິບນີ້ ຫຼືວ່າຖ້າຊອບຄລິບນີ້ ກໍຝາກກົດໄລ ກົດແຊ ແລະ ກົດຕິດຕາມຊ່ອງເບົາຈາງເນາະ ເພື່ອເປັນກຳລັງໃຈທີ່ຈະເຮັດຄລິບຕໍ່ໆໄປ. ເອົ້າ ຄລິບນີ້ກໍຂໍຈົບພຽງເທົ່ານີ້ເດີທຸກຄົນ.